ສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ ບໍ່ວ່າຢູ່ໃກ້ຢູ່ໄກ ຝັ່ງໄທຫຼືຝັ່ງລາວ ຍິນດີຕ້ອນຮັບເຂົ້າສູ່ສວນໝາກໂມຂ້ອຍເອງເນາະທຸກຄົນເນາະ. ບັນຍາກາດຍາມເຊົ້າໆ ຝົນຕົກທຸກຄົນ ວານນີ້ຊຸ່ມເຢັນດີຂະໜາດ. ມື້ນີ້ມີແນວຊິມາເລົ່າສູ່ພີ່ສູ່ນ້ອງຟັງເນາະ ວ່າປູກໝາກໂມນີ້ 1 ໄລ່ມັນໃຊ້ເງິນຈັກບາດນີ້ນະ. ມີຫຼາຍຄົນຖາມເຂົ້າມາເນາະ ວ່າຕົ້ນທຶນໃນການປູກໝາກໂມ 1 ໄລ່ໄດ້ໃຊ້ເງິນໄປຈັກບາດເນາະ. ມື້ນີ້ຂ້ອຍກໍຊິມາຕອບເປັນວິດີໂອເດີທຸກຄົນເນາະ. ສຳລັບໃຜທີ່ສົນໃຈຢາກຮູ້ຈັກ ຫຼືວ່າຢາກນຳໄປເຮັດນຳຫັ້ນນະທຸກຄົນ ກໍສາມາດຮັບເບິ່ງ ແລະກໍຮັບຊົມໄປໄດ້ເນາະ ເພື່ອໃຫ້ເປັນແນວທາງ. ອັນທີ່ຈິງແລ້ວກະ ເຕັມຢູ່ທາງພີ້ທຸກຄົນ ເຫັນບໍ່? ເຕັມໝາກໂມເນາະ. ອັນທີ່ຈິງແລ້ວກະຂ້ອຍກະຍັງບໍ່ທັນໄດ້ເກັ່ງນະທຸກຄົນ ແຕ່ວ່າຢາກມາແຊປະສົບການສູ່ພີ່ນ້ອງທຸກຄົນໄດ້ຟັງນຳກັນເນາະ ວ່າປູກໝາກໂມ 1 ໄລ່ນີ້ໃຊ້ເງິນຈັກບາດ. ຮັບຊົມຮັບຟັງໄປນຳກັນເນາະທຸກຄົນເນາະ. ຜູ້ໃດທີ່ເຂົ້າມາໃໝ່ ຝາກກົດຕິດຕາມແດ່ເດີທຸກຄົນເດີ. ຝາກກົດຕິດຕາມໃຫ້ແດ່ເດີທຸກຄົນເດີ ວ່າປູກໝາກໂມ 1 ໄລ່ນີ້ໃຊ້ເງິນຈັກບາດເນາະ. ສຳລັບຜູ້ໃດທີ່ຢາກເອົາໄປເຮັດນະນະ ຜູ້ໃດທີ່ສົນໃຈເນາະ ຜູ້ໃດທີ່ຄິດວ່າຢາກປູກໝາກໂມຊ່ວງຕັດຕົ້ນເຂົ້າແລ້ວນີ້ ຢາກລອງປູກລອງເບິ່ງຫັ້ນນະ ກະເອົາໄປຄຳນວນເບິ່ງເນາະ. ໃນການປູກໝາກໂມນີ້ມັນກະຫຼາຍຂັ້ນຕອນເຕີບຢູ່ເດ້ທຸກຄົນ ວ່າແລ້ວກະມັນໄດ້ຊື້ນັ້ນຊື້ນີ້ເນາະ ຫຼາຍອັນຫຼາຍຢ່າງ. ປູກໝາກໂມນີ້ ບໍ່ແມ່ນວ່າເຮົາຊິ ຄັນສະໄໝແຕ່ຄາວແຕ່ກີ້ນະ ສະໄໝແຕ່ຄາວຂຸດຂຸມປູກນະ ງ່າຍໂຕນະ ມັນບໍ່ໄດ້ຊື້ຫຍັງຫຼາຍເດ້ ມັນຊື້ຕັ້ງແຕ່ອັນນະ ມັນຊື້ຕັ້ງແຕ່ໃນມັນ ແລ້ວກະຊື້ຢາ ແລ້ວກະເບິດເນາະ. ນ້ຳອີ່ຫຍັງເຮົາກະຕັກມືຫົດເອົາ ມັນບໍ່ໄດ້ເປືອງອັນນັ້ນນະທຸກຄົນ. ກຳໄລລ້ວນໆເນາະ ວ່າແລ້ວກະດີ ມີແຕ່ຊື້ໃນ ຊື້ເມລັດພັນມັນ ແລ້ວກະຊື້ຢາໜ້ອຍດຽວໜຶ່ງກະແລ້ວນະທຸກຄົນເນາະ. ແຕ່ມາຍຸກນີ້ມັນພັດມັກສະບາຍແດ່ ມັນກະສະບາຍແດ່ ແຕ່ວ່າເຮົາເຮັດໄດ້ຫຼາຍເນາະ ມັນສະບາຍ ເຮົາເຮັດໄດ້ຫຼາຍ ເຮົາກະບໍ່ເມື່ອຍປານໃດ ມັນກະໄດ້ຫຼາຍສົມເຮົາເຮັດຢູ່ ກະແມ່ນກະດີເນາະ. ໃຄກວ່າເຮົາໄປຕັກນ້ຳຫົດເນາະ ກະຕັກນ້ຳຫົດນະ ມັນຢາກ ໂອ້ ລຳບາກທຸກຄົນ ເພື່ອຊິໄດ້ ໂອ້ຍ ຂ້ອຍພໍ້ມາແລ້ວເນາະ ຂ້ອຍຜ່ານມາແລ້ວ ແບບປູກໝາກໂມຂຸດຂຸມເອົາ ສະໄໝແຕ່ກີ້ ຕັກນ້ຳຫົດນະເນາະ. ການປູກໝາກໂມນີ້ມັນກະມີຫຼາຍເດ້ທຸກຄົນ ມັນມີຫຼາຍ ເວົ້າເລື່ອງຊິວ່າຈັ່ງໃດວະ ມັນມີຫຼາຍອັນເນາະ ບໍ່ວ່າຈະເປັນຊື້ຜ້າຄຸມ ຊື້ສາຍນ້ຳຢົດ ຈ້າງຄົນມາໄຖ ຈ້າງຄົນໄຖ ເອົາ ເລີ່ມນັບໜຶ່ງເລີຍເນາະ ຈ້າງຄົນໄຖນີ້ ຂ້ອຍໄຖຢູ່ບ້ານຂ້ອຍນີ້ ບ້ານເຈົ້າອາດຊິຖືກກວ່ານີ້ເນາະ ບ້ານຂ້ອຍນີ້ໜຶ່ງເລີຍ ໜຶ່ງເລີຍນີ້ ໄລ່ລະ ທັງໄຖທັງປັ່ນ ໄລ່ລະ 800 ຂະເຈົ້າມາໄຖໃຫ້ພ້ອມ ຄິດໄປງ່າຍໆເນາະ ໄຖເທື່ອໜຶ່ງນະ 400 ມາປັ່ນອີກເທື່ອໜຶ່ງ 400 ເປັນ 800 ເນາະ 800 ເລີຍນະທຸກຄົນ ໄລ່ໜຶ່ງນະ. ຊື້ຜ້າຄຸມບາດນີ້ ຜ້າຄຸມນີ້ໄລ່ໄປ ໄລ່ລະ 1000 ຜ້າຄຸມ ຜ້າຄຸມດິນນີ້ ຖ້າວ່າຜູ້ໃດບໍ່ຢາກໃສ່ກໍໄດ້ເນາະ ຄັນດຸອັນນະ ຄັນຜູ້ໃດບໍ່ຢາກໃສ່ກໍໄດ້ ຄັນດຸເສຍຫຍ້າເນາະ ແຕ່ວ່າຄວາມງາມມັນກໍຊິຫຼຸດລົງແດ່ໜ້ອຍໜຶ່ງເດ້ ມັນຊິບໍ່ຄືເຮົາອັນຄຸມຜ້າເນາະ ແຕ່ວ່າບໍ່ຄຸມຫັ້ນນະ ຜ້າຄຸມກໍນະ ປາໄປປະມານ 1000 ເດ້ ເປັນ 1800. ບາດນີ້ສາຍນ້ຳຢົດອີກ ໄລ່ໄປກໍລະ 1000 ເນາະ ອາດຊິບໍ່ຮອດຫັ້ນ ປະມານກໍລະ 600-700-800 ກໍມີ ແລ້ວແຕ່ຕາມຄວາມເໝາະສົມ. ສາຍນ້ຳຢົດນີ້ກະສາຍ 1000 ບາດ ໄດ້ຢູ່ປະມານ 2 ໄລ່ເນາະ ປະມານ 2 ໄລ່ຫັ້ນແຫຼະ. ມັນແລ້ວແຕ່ເຮົາປູກທີ່ປູກຫ່າງເດ້ທຸກຄົນ ອັນນີ້ກໍເດ້. ຂ້ອຍໃສ່ໄປປີກາຍນີ້ຫາ 3 ໄລ່ນະ ຂ້ອຍໃສ່ສາຍນ້ຳຢົດເບິດໄປປະມານສອງກໍເທົ່ານັ້ນແຫຼະທຸກຄົນເນາະ. ໄລ່ໄປປະມານແບບວ່າ ກໍໜຶ່ງໄດ້ສອງໄລ່ຊະໄປ ໄລ່ໄປປະມານນີ້ເນາະ. ເປັນຈັກພັນແຫຼະເຈົ້າວ່າ ສາຍນ້ຳຢົດນີ້ກະພັນແຫຼະ ມັນຫາກໄດ້ສອງໄລ່ເນາະ. ເອົາສາຍນ້ຳຢົດຕີໄປ 500 ຊະໄລ່ໜຶ່ງເນາະ ເປັນເທົ່າໃດລະ 800 ໃສ່ 1000 ເປັນ 1800 1800 ມາໃສ່ອັນ 1800 ມາໃສ່ 500 ເປັນ 2000 2300 ນະທຸກຄົນ 2300 ເດ້ ໄລ່ໜຶ່ງໃສ່ໄປເງິນ 2300 ເລີຍເດ້ ມີຄົບເບິດເລີຍ. ຊື້ປຸຍອີກບາດນີ້ ປຸຍກໍ 1000 ໄລ່ໄປ ຖືກໄລ່ລະພັນນະ ປຸຍ ນັບຕັ້ງແຕ່ເລີ່ມຮອງພື້ນ ໃສ່ໄປເລື້ອຍໆ ໃສ່ໄປຈົນໄດ້ເກັບໝາກນະ ສະເລ່ຍແລ້ວເກືອບຮອດສອບໜຶ່ງ ເຮົາກໍໄລ່ໄປສອບໜຶ່ງເລີຍຊະ 1000 ເດ້ 2800 ເປັນ 3800 ໄລ່ປຸຍເຂົ້າມາໄດ້ທຸກຄົນ ເປັນ 3800 ແລ້ວເດ້. ແລ້ວກະຫຍັງນີ້ວະ ໂອ້ຍ ຂ້ອຍອາດຊິເວົ້າສັບສົນແດ່ ກະຈັບໃຈຄວາມມັນເດີທຸກຄົນເອີຍ ມັນຈັ່ງໃດ ຊິພາຍ່າງເລາະຢູ່ກະຂີ້ຄ້ານ ເພາະມັນກວ້າງອີ່ຫຼີ ແລ້ວມັນໄກ ລົດກະຫຼາຍເນາະ ລົດເຂົາເຈົ້າມາແຕ່ບຸນ ກາຍໄປກາຍມາກະອາຍເຂົາເຈົ້າເນາະ. ຈັບກ້ອງຫ້ວນຢູ່ ເປັນຈັ່ງໃດ ນັ່ງຢູ່ບ່ອນເກົ່ານີ້ແຫຼະ. ຮອດໃສລະ ຮອດປຸຍເນາະ ເບິດໄປ 3800 ແຫຼະ ໂພດ ເຫັນບໍ່ ບໍ່ທຳມະດາເດ້ທຸກຄົນເອີຍ ໄລ່ໜຶ່ງເນາະ. ຄ່າຫຍັງອີກວະ ຄ່າຢາ ຄ່າເມລັດພັນນີ້ ຢາກັບເມລັດພັນນີ້ກະໄລ່ໄປ ຕີໄປເລີຍ ໄລ່ໜຶ່ງປະມານ 1000 ບາດ. ເວົ້າແລ້ວກະຢາກັບເມລັດພັນໃນມັນນີ້ນະ ໄລ່ໄປປະມານ 1000 ບາດເລີຍຊະ ແຖວນີ້ແຫຼະ. ເພາະວ່າແລ້ວແຕ່ຄວາມເໝາະສົມຂອງໃຜມັນເນາະ ບາງພັນ ບາງລຸ້ນມັນກະລາຄາແພງ ບາງລຸ້ນມັນກະລາຄາບໍ່ແພງປານໃດ ແລ້ວແຕ່ທຸກຄົນເລືອກເອົາຕາມກຳລັງເນາະ. ໄລ່ໄປ 1000 ເປັນ 4800 4800 ເມລັດພັນມັນເດ້ ເມລັດພັນກະເບິດ ເລີ່ມແຕ່ໄຖມາໄລ່ໜຶ່ງເດ້ທຸກຄົນ ເບິດ 4800 ເນາະ ເຫັນບໍ່? ແລ້ວມັນກະມີແບບຈິກໆນ້ອຍໆ ຈຸກຈິກໄປນຳເນາະ ລາງເທື່ອ ຄືຂ້ອຍນີ້ກະເບິດຫຼາຍ ເຫັນບໍ່ ໄດ້ຊື້ສາຍໄຟໂຕນີ້ໃໝ່ ເພາະວ່າຂ້ອຍເລີ່ມໃໝ່ ໄດ້ຊື້ສາຍໄຟ ແລ້ວກະຖັງນ້ຳບາດານ ຖັງນ້ຳບາດານກະຖັງໄວ້ແຕ່ປີກາຍນີ້ແລ້ວ ຖັງນ້ຳບາດານ ກະບໍ່ຄິດວ່າຊິໄດ້ມາເຮັດສວນແບບນີ້ ແລ້ວກະອີ່ພໍ່ລາວຖັງປະໄວ້ໃຫ້ເນາະ ຖັງນ້ຳບາດານເດ້. ຖືກໄລ່ໜຶ່ງ 4800 4800 ບໍ່ວະ ເອົ້າ ຂ້ອຍກະເລີ່ມສັບສົນເຈົ້າຂອງແດ່ໜ້ອຍໜຶ່ງແລ້ວທຸກຄົນເອີຍ ຈັບໃຈຄວາມເອົາ. ອີຫຍັງຈອນອັນນີ້ ຮະ ຈະປາກໄປເລີຍ ຊິມາຫຍັງຢູ່ເດ ຮະ ເບິດ 4800 ນະທຸກຄົນນະ. ເຫັນບໍ່ ມັນບໍ່ໄດ້ເບິດໜ້ອຍປານໃດເດ້. ຂ້ອຍປູກນີ້ 6 ໄລ່ນີ້ ຂ້ອຍລົງທຶນຄັ້ງແລກນີ້ເດີ ຊິບອກ ຂ້ອຍກະໃຊ້ເງິນນີ້ ໃຊ້ເທື່ອລະ 2000 3000 ຢູ່ ຊື້ເທື່ອລະ 1000 2000 3000 ຫາກໄລ່ໄປໄລ່ມາເບິດເງິນ 30000 ທຸກຄົນເອີຍ. 6 ໄລ່ນີ້ເບິດເງິນ 30000 ພຸ້ນໃດ 30000 ປາຍແດ່ ຊື້ນັ້ນຊື້ນີ້. ໂອ້ຍ ຂ້ອຍຈົນວ່າ ເອົາເລີຍ ຄືຈັ່ງບໍ່ໄດ້ຊື້ຫຍັງຫຼາຍປານໃດນະ ຂ້ອຍກະໄລ່ ໄລ່ໄປໄລ່ມາເບິດ 30000 ປາຍນິດໆ ນີ້ ໂທ້ ຖ້າວ່າຂາຍໝາກໂມບໍ່ໄດ້ 50000 ບາດນີ້ ໂອ້ຍ ຕາຍແລ້ວແຫຼະ. ບ້ານຂ້ອຍຢູ່ຝັ່ງລາວເຮົາພັດລາຄາມັນບໍ່ໄດ້ດີຄືໄທນະ ໄທພັດໂລລະ 10 ບາດເນາະ ສົມມຸດວ່າ ຄືໜ່ວຍນີ້ປະມານ 4-5 ໂລນີ້ກະໄດ້ລະ 40-50 ເນາະ. ອັນນີ້ເຂົາຊື້ນະບໍ່ເກີນ 30 ບາດເນາະ ຢູ່ບ້ານຂ້ອຍນີ້ ຂາຍຂຶ້ນລົດຂາຍເໝົາສວນປະມານ 20 ບາດນີ້ ສ່ຳນີ້ 20 ບາດເບິດ. 20 ບາດກະຄູນເອົາ 5000 ໜ່ວຍ ຊິໄດ້ຈັກໝື່ນເນາະ. ກະມັນ ລາງທີມັນພັດບໍ່ຮອດ 5000 ນີ້ ເພາະວ່າໝາກໂມເຮົາມັນພັດບໍ່ສະເໝີ. ຂ້ອຍປູກໄປນະ 6500 ຖ້າວ່າໄລ່ໄປໃຫ້ມັນເຫຼືອຈັກ 3-4 ພັນນີ້ກະຍັງດີນະ ວ່າແລ້ວກະໄດ້ເນາະ. ເຫັນບໍ່ ອັນນີ້ລົດເຂົາເຈົ້າມາແຕ່ບຸນ ທຸກຄົນເຫັນບໍ່ ເຂົາເຈົ້າມາແຕ່ບຸນງານໄປຂາວວານນີ້. ມັນກະບໍ່ໄດ້ເບິດໜ້ອຍປານໃດເດ້ທຸກຄົນເອີຍ ສ່ຳກັນກັບປູກມັນ ປູກມັນຍັງຊິຕ່ຳກວ່ານີ້ຢູ່ບໍ່ຈັກ. ເພາະວ່າຂ້ອຍກະ ເລີ່ມຈາກສູນຄືກັນນັ້ນແຫຼະ ເພາະວ່າຂ້ອຍປູກປີກາຍນີ້ເດ້ ຂ້ອຍປູກຫວ່າງຍາມຝົນນະ ທຸກຄົນຕິດຕາມໜ້າຈະຮູ້ຈັກ ຂ້ອຍປູກແລ້ວຂ້ອຍກໍປະໄວ້ພຸ້ນເນາະ ແລ້ວຂ້ອຍກໍຂາຍໄດ້ເງິນ ບາດນີ້ຂ້ອຍບໍ່ມີເງິນພໍບາດໄດ໋ຊ່ວງນັ້ນ ເງິນໄປຊື້ໃນມັນກໍຂໍນຳອີ່ແມ່ເນາະ ຊື້ໃນມັນກໍປ໋ອງໜຶ່ງ 800 ຂ້ອຍຊື້ສາມປ໋ອງ ປູກຂະໜາດ ປູກຫວ່າງແລ້ງນີ້ຄັບ ປູກຂະໜາດວ່າບໍ່ໄດ້ໃສ່ຫຍັງນະທຸກຄົນ ບໍ່ໄດ້ໃສ່ລະບົບນ້ຳອີ່ຫຍັງ ປູກປະ ບໍ່ໄດ້ມີນ້ຳຫຍັງ ຍັງເບິດ 10,000 ບາດ ໂອ້ ກໍຍັງມີລົດດຸດມາໄຖເອງນະ ມີແຕ່ຈ້າງເຂົາມາປັ່ນໃຫ້ຊື່ໆ ເບິດເງິນ 10,000 ບາດ ກໍຍ້ອນວ່າປູກຖິ້ມຊື່ໆນີ້ ບັດເຮົາມາໃສ່ລະບົບນ້ຳປຶບນີ້ເບິດໄປ 30,000 ເພາະມັນຕ່າງກັນຫຼາຍຢູ່ເດ້ ແຕ່ວ່າຂ້ອຍລົງທຶນ 10,000 ບາດ ຂ້ອຍຂາຍໄດ້ 40,000 ເນາະ ຂາຍໝາກໂມຫວ່າງຍາມຝົນນີ້ ມັນຄົນບໍ່ຢາກຊື້ປານໃດ ເພາະວ່າຍາມຝົນເດ້ ໝາກໂມເຮົາກໍຄ່ອນຂ້າງຈະອວບນ້ຳ ແລ້ວກໍມັນບໍ່ຄ່ອຍຫວານປານໃດ ຄົນກໍບໍ່ຄ່ອຍນິຍົມ ກັບມັນບໍ່ຄືຍາມແດດໆ ຍາມແລ້ງໆເນາະ ຂ້ອຍກໍໄດ້ເງິນໄປກຳໄລປະມານ 30,000 ຂ້ອຍກໍມາລົງທຶນໂຕນີ້ຕໍ່ ຖ້າວ່າໂຊກດີມີໄຊກໍໂຕນີ້ມັນໜ້າຈະຕໍ່ໄປສີ່ຫ້າໝື່ນໃຫ້ເຮົາ ເຮົາກໍຈະຕໍ່ລົງໄປເລື້ອຍໆເນາະ ຂ້ອຍກໍຊິໃສ່ເງິນຕໍ່ເງິນ ໃສ່ແຮງເຮົາພ້ອມແຫຼະລົງໄປ ເພາະວ່າເຮົາຕ້ອງໄດ້ເຮັດນະທຸກຄົນ ມັນເປັນໃຈມັກແດ່ໜ້ອຍໜຶ່ງເນາະ ອີກຢ່າງຂ້ອຍກໍຢາກເຮັດນະ ບໍ່ຢາກໄປເຮັດວຽກ ຖ້າບໍ່ມີວຽກເຮັດນະ ເຂົາເຈົ້າຊິໃຫ້ໄປເຮັດວຽກຢູ່ໄທ ຂ້ອຍພັດບໍ່ຢາກໄປເນາະ ຂ້ອຍບໍ່ຢາກໄປເຮັດວຽກຢູ່ໄທ ກໍບໍ່ໄດ້ໝາຍຄວາມວ່າໄທບໍ່ດີນະ ມັນບໍ່ຢາກໜີແຕ່ບ້ານນະທຸກຄົນນະ ຂ້ອຍບໍ່ຢາກໄປຢູ່ໃນເມືອງນະ ຢູ່ວຽງ ຫຼືວ່າຢູ່ສະຫວັນ ຢູ່ວຽງຈັນ ກໍບໍ່ຢາກໄປເນາະ ຢູ່ໃສກໍແລ້ວແຕ່ເນາະ ກໍວ່າໄປທ່ຽວໄປລະຄາວນີ້ ໄປທ່ຽວປະມານ 5 ມື້ 10 ມື້ມານີ້ ຢາກໄປຢູ່ ແຄ່ນັ້ນແຫຼະ ກໍວ່າໄປເຮັດວຽກແລ້ວມັນບໍ່ຢາກຄັກ ຂ້ອຍບໍ່ມັກ ຂ້ອຍບໍ່ມັກໃນເມືອງເນາະ ມັກແຕ່ໄປທ່ຽວແລ້ວກໍມານະ ໄປເຮັດວຽກນີ້ບໍ່ຢາກປານໃດທຸກຄົນເດ້ ກໍເລີຍຕ້ອງຈຳເປັນ ເຮົາກໍໄດ້ຫາເຮັດວຽກ ຫາວຽກຫາເງິນຢູ່ໃນບ້ານໃຫ້ມັນໄດ້ເນາະ ມັນເປັນຂໍ້ກົດດັນໃຫ້ເຮົາແລ້ວເດ້ ຖ້າວ່າເຮົາຫາເງິນບໍ່ໄດ້ນີ້ ໂອ້ຍ ເຂົາເຈົ້າກໍຊິໄລ່ໄປເຮັດວຽກຢູ່ກຸງເທບພຸ້ນແຫຼະ ແຕ່ກໍບໍ່ຢາກໄປເນາະ ກໍບໍ່ໄດ້ໝາຍຄວາມວ່າມັນບໍ່ດີ ກຸງເທບມັນກໍຄັກ ຮຸ່ງເຮືອງຈະເລີນສີວິໄລຄັກຢູ່ແຫຼະ ກຸງເທບມັນກໍລະດັບໂລກຄືກັນເນາະ ຄົນມາທ່ຽວເປັນອັນດັບໜຶ່ງຂອງໂລກເດ້. ນີ້ແຫຼະທຸກຄົນ ເວົ້າໄປມັນພັດຍາວໄປເລື້ອຍໆເນາະ ມັນລາມໄປເລື້ອຍໆ ກໍສະຫຼຸບກໍຄື ຕີໄປງ່າຍໆເນາະ ໄລ່ໜຶ່ງປະມານ 5,000 ບາດ ເພາະວ່າຍັງ 200 ເດ້ ສະຫຼຸບກໍຄື 5,000 ບາດນັ້ນແຫຼະທຸກຄົນ ໄລ່ໜຶ່ງເນາະ 5,000 ບາດ ພໍໄດ້ເຮັດສອງໄລ່ກໍ 10,000 ນະ ຂ້ອຍເຮັດຫົກໄລ່ແລ້ວເບິດ 30,000 ສະຫຼຸບແລ້ວເບິດໄລ່ລະ 5,000 ບາດນະທຸກຄົນເດີ. ຄລິບນີ້ກໍຊິຍາວແດ່ ເພາະວ່າມັນເວົ້າແລ້ວມັນຊິໄດ້ລາມໄປເລື້ອຍໆເດ້ ກໍມານີ້ ຝົນຕົກທຸກຄົນ ວານນີ້ຝົນຕົກເນາະ. ມື້ນີ້ວັນທີ 1 ແລ້ວທຸກຄົນນີ້ ໂອ້ ວັນທີ 1 ແລ້ວ ອີກປະມານວັນທີ 10 ຂ້ອຍຊິປະນ້ຳນະ ວັນທີ 15 ຂ້ອຍຊິໃຫ້ພໍ່ຄ້າມາເບິ່ງເນາະ ມາລຸ້ນນຳກັນວ່າຂ້ອຍຊິໄດ້ເງິນຈັກບາດ ວ່າເຂົາຊິເອົາຂອງຂ້ອຍອີກບໍ່ເດ້. ລາງຄົນມາເບິ່ງ ໂອ້ ມັນບໍ່ຜ່ານມາດຕະຖານ ເຂົາກໍບໍ່ເອົາເນາະ. ເອົາ ທຸກຄົນ ຄລິບນີ້ຂໍລາໄປພຽງສ່ຳນີ້ເນາະ ຂໍໂຕເມືອກ່ອນທຸກຄົນ. ຝົນກໍຕົກທຸກຄົນ ເຂົ້າກໍບໍ່ໄດ້ກ່ຽວ ໂອ້ ເຫັນບໍ່ ເຂົ້າເຕັມທົ່ງຢູ່ ໂຕຕັດໄວ້ກໍມີວານນີ້. ນີ້ແຫຼະ ກໍໄດ້ກຳໄລຈາກນີ້ ກໍຊິໄປລົງທຶນຢູ່ໄຮ່ນັ້ນຄືກັນ ໄຮ່ນັ້ນໃຫຍ່ກັນ ກໍຝາກຕິດຕາມໄວ້ເນາະ ເຮັດໄປເລື້ອຍໆທຸກຄົນເອີຍ. ມັນເປັນອີກທີ່ເຮົາເຮັດແລ້ວເຮົາມີຄວາມ ເຮົາເຮັດນຳມັນໄດ້ ຖ້າບໍ່ໄດ້ຮູ້ສຶກຝືນປານໃດ ກໍຖືວ່າສະແດງວ່າເຮົາມັກຫັ້ນແຫຼະ ເຮົາກໍຊິເຮັດໄປເລື້ອຍໆນະທຸກຄົນເນາະ. ຄລິບນີ້ກໍຂໍລາໄປພຽງສ່ຳນີ້ທຸກຄົນ ສວຍເລີຍ. ຄລິບໜ້າພົບກັນໃໝ່ເດີ ຜູ້ໃດທີ່ເບິ່ງກໍຂໍຂອບໃຈຫຼາຍໆເດີ ບໍ່ວ່າຢູ່ທາງຝັ່ງໄທ ຫຼືວ່າຝັ່ງລາວກໍດີເນາະ ພໍ່ແມ່ພີ່ນ້ອງເບິດທຸກຄົນກໍໄດ້ ຮັກແພງຄືເກົ່າເນາະ. ຂໍກ່າວຄຳວ່າສະບາຍດີ ແລ້ວກໍສະຫວັດດີພີ່ນ້ອງ.